ເບິ່ງນັ້ນຈ້າ ເຈົ້າເບິ່ງນັ້ນກໍບໍ່ແປກບໍ່? ພູດເດີ ບໍ່ໄດ້ດອກ ໄປກ່ອນເລີຍ. ກາບສະບາຍດີທຸກຄົນ ຕອນນີ້ກະມື້ຊິພາໄປແບກກ້ວຍເຊັ່ນເຄີຍເນາະ ຢູ່ສວນຈີນນັ້ນເອງເນາະ ຢູ່ເມືອງເຮົາເນາະພີ່ນ້ອງ. ມັນເປັນບັນຍາກາດທີ່ວ່າໜາວຈັດເລີຍພີ່ນ້ອງ ເພາະວ່າ ເອົາ ຊ່ອງເລີຍເຈົ້າ ມື້ຄືນນີ້ກໍຝົນຕົກ ແຕ່ວ່າມື້ນີ້ກໍຝົນຕົກພີ່ນ້ອງ. ນີ້ຈະເປັນ ຂະຫຍາງເນາະ ເພາະວ່າເຮົາເຮັດເອງນະ ເຮັດໂພງຜາງເນາະ. ເຫັນບໍ່ພີ່ນ້ອງ ບັນຍາກາດເນາະ ໂຄດໜາວເລີຍພີ່ນ້ອງ. ຝົນຕົກຢູ່ ຝົນກໍຍັງຕົກຢູ່ເນາະ ແຕ່ວ່າບໍ່ແຮງເນາະ ມັນກໍຄ່ອຍໆຕົກ. ມີຄົນກໍຄວາມຫຼາຍເນາະ ມາແຕ່ບ້ານພີ່ນ້ອງ ງານແບກກ້ວຍນະຄັບ ເຂົາຈະເຮັດວຽກຢູ່ສວນຈີນເນາະ ເພາະວ່າມັນມ່ວນເນາະ ກໍໄດ້ເງິນເນາະ ເງິນດີເນາະ ວ່າເຄືອໜຶ່ງກໍ 7000 ເນາະ 7000 ກໍໄດ້ຢູ່ ສອງຄົນຕໍ່ເຄືອ ແບບເຮົາຫ້າມເອົາເນາະ ເນາະ. ໂອ້ຍ ຍົກນີ້ຄືຂະໜາດນະ ຍົກສູງ ນີ້ບັນຍາກາດທ້ອງຟ້ານີ້ກໍບໍ່ມີແບບແດດເລີຍເນາະ ມີແຕ່ ນີ້ ເອົາເຊືອກໂຕນີ້ ເຊືອກໂຕນີ້ເປັນເນາະ ເຂົາສຸບເນາະ ເຂົາມັດກ້ວຍເນາະ. ນີ້ ຫຼາຍຄົນເນາະ ມ່ວນພີ່ນ້ອງ. ເຂົາຮັບກ້ວຍມາແຕ່ຊຳເໜືອພີ່ນ້ອງ ເພາະວ່າເຂົາຮັບມາຈາກຄົນຈີນເນາະພີ່ນ້ອງ ເຂົາເປັນເຈົ້າຂອງສວນນັ້ນເອງເນາະພີ່ນ້ອງເນາະ. ເພາະວ່າປີກາຍເນາະ ປີກາຍໄປຊື້ເຂົາກໍໄດ້ 400-500 ພຸ້ນນະ ຕໍ່ສວນເນາະ. ນີ້ເຂົາຮັບໂຕນີ້ກໍຮັບເໝົາເນາະ ຕັດກ້ວຍເນາະ ມາຈາກສະໜາມໄຊພີ່ນ້ອງ. ຄົນສະໜາມໄຊກໍຫຼາຍ ຊຸດກ່ອນກໍມີແຕ່ຄົນສະໜາມໄຊເນາະ ແຕ່ວ່າເຂົາເມືອ ເພາະວ່າຮອດລະດູກ່ຽວເຂົ້າເນາະ ເກັບກ່ຽວເຂົ້ານະ ເຂົາ ບາງຄົນເຂົາກໍເມືອໝົດແລ້ວພີ່ນ້ອງ. ເພາະວ່າເຂົາກ່ຽວເຂົ້າເນາະ ບາງຄົນເຮັດໄຮ່ເຮັດນາເນາະ ແຕ່ວ່າບາງຄົນແລ້ວແລ້ວກໍມາພີ່ນ້ອງ. ນີ້ ເພາະວ່າທີມງານເຮົາເນາະ ກະກ່ຽວເຂົ້າລຽບຮ້ອຍເນາະ ຂູດເຂົ້າລຽບຮ້ອຍ ກະເລີຍມາແບກກ້ວຍເນາະພີ່ນ້ອງ. ນີ້ ຈັ່ງຊີ້ເນາະ ເຮົາຫ້າມເອົາເນາະພີ່ນ້ອງເນາະ. ນີ້ ເຂົາຫ້າມເອົາ ໄມ້ຫ້າມນີ້ ເຫັນບໍ່ພີ່ນ້ອງ? ເປັນຈັ່ງຊີ້ພີ່ນ້ອງ. ນີ້ ກ້ວຍກະ ໂອ້ ຄົບຫຼາຍພີ່ນ້ອງ ກ້ວຍເນາະ. ນີ້ ມື້ໜຶ່ງກະໄດ້ຫຼາຍເນາະ ບາງມື້ກະໄດ້ຢູ່ປະມານ 300,000 ເນາະພີ່ນ້ອງ 300,000 ປາຍກະມີພີ່ນ້ອງ ຂຶ້ນກັບຄົນໜ້ອຍຄົນຫຼາຍເນາະພີ່ນ້ອງ. ຄົນຫຼາຍກໍຍັນເນາະ. ຍ່າງກະມັນລຳບາກເນາະພີ່ນ້ອງເນາະ ເພາະວ່າຝົນຕົກນີ້ມັນມື່ນເນາະ ເຮົາໃສ່ເກີບນີ້ຄົນກະ ໂອ້ ເປັນຕາມ່ວນເນາະ ບາງຄົນກະແລ່ນເນາະພີ່ນ້ອງ ເພາະວ່າໄວລຸ້ນເນາະ. ນີ້ພີ່ນ້ອງ ອັນນີ້ກະເປັນປີທີສາມນີ້ພີ່ນ້ອງເນາະ ທີ່ວ່າເຮົາມາເຮັດຢູ່ນີ້ເນາະ ເພາະວ່າຄົນຈີນເຂົາມາເຮັດເນາະ. ສ່ວນຫຼາຍນີ້ເຂົາມາແຕ່ຜົ້ງສາລີເນາະ ມາແຕ່ຫຼວງພະບາງເນາະ ເຂົາຮັບເປັນເຈົ້າຂອງສວນເນາະພີ່ນ້ອງ ເພາະວ່າຈະໄດ້ເງິນດີເນາະ ສວນໜຶ່ງກະບໍ່ຕ່ຳເປັນຮ້ອຍພີ່ນ້ອງ. ກ້ວຍນີ້ຕັດຊຸດໜຶ່ງກະເປັນພັນເນາະ ຕໍ່ລັອກໜຶ່ງນີ້ປະມານ 4-5,000 ກະມີພີ່ນ້ອງ. ນີ້ ເຂົາແບກຫາມເອົາເນາະ ສ່ວນຫຼາຍເຂົາຫາມເອົາເນາະ ຢູ່ນີ້ເນາະ ຢູ່ນຳຄົນຈີນເນາະ ຄົນຫວຽດເຂົາກະແບບເຂົາແບກເອົາເນາະ ຄົນລະເຄືອ ແຕ່ວ່າຢູ່ນີ້ເຂົາສອງເຄືອ ຕໍ່ເຄືອໜຶ່ງຕໍ່ສອງຄົນພີ່ນ້ອງ. ນີ້ຜູ້ຕັດກະ ເຂົາຈະບໍ່ແມ່ນເອົາພ້າເນາະໄປຕັດເນາະພີ່ນ້ອງ ເຂົາເອົາເລື່ອຍເນາະ ເລື່ອຍແລ້ວມາຕັດເນາະ ຕັດແລ້ວເອົາເຊືອກມາຍ້ອນໄວ້ເນາະ ເຂົາບໍ່ໃຫ້ກ້ວຍມັນຕົກລົງ ມັນເສຍຫາຍນັ້ນເອງພີ່ນ້ອງ. ເພາະວ່າຈີນນີ້ເຂົາແບບເຂົາເຮັດລະອຽດເນາະພີ່ນ້ອງ ບໍ່ຄືຄົນຫວຽດເນາະ. ນີ້ເຫັນບໍ່ພີ່ນ້ອງ ເຂົາເກາະເນາະ. ນີ້ ເພາະວ່າກ້ວຍເຄືອໃຫຍ່ ຫຼືວ່າເຄືອນ້ອຍເນາະ ຄົນນ້ອຍຄົນໃຫຍ່ກະແບກໄດ້ໝົດພີ່ນ້ອງ ເພາະວ່າສອງຄົນເນາະ ສອງຄົນຕໍ່ເຄືອໜຶ່ງນີ້ກະບໍ່ເບົາເນາະ ຖ້າທຽບໃສ່ໂລປະມານ 30-40 ໂລແຫຼະຕໍ່ເຄືອເນາະ ຄັນວ່າໄດ້ ໂຕໃດຫຼາຍເນາະ ແຕ່ວ່າສອງຄົນຫາມກະບໍ່ມີບັນຫາເນາະພີ່ນ້ອງ. ຕ່ວ່າເຂົາວ່າຊິເມື່ອຍກໍບໍ່ເມື່ອຍນະ ຍ່າງນະກໍມ່ວນ. ຝົນຕົກພີ່ນ້ອງ ຝົນຕົກຢູ່ພີ່ນ້ອງ ຝົນກະບໍ່ເຊົາເນາະ. ແຕ່ວ່າລະດູຝົນມັນກະໝົດໄປແລ້ວເນາະພີ່ນ້ອງ ແຕ່ວ່າບໍ່ວ່າຝົນຕົກ ຖ້າວ່າຝົນຕົກຕະຫຼອດແບບນີ້ເນາະ ເຮົາໄປຫາເຫັດເນາະ ກະປົງເນາະພີ່ນ້ອງ ເຫັດບົດເນາະ. ນີ້ສ່ວນຫຼາຍເຂົານີ້ ເຂົາຕົວນີ້ກະເອົາຜ້າຢາງເນາະພີ່ນ້ອງເນາະ ເພາະວ່າມັນປຽກເນາະ. ນີ້ທີ່ຕັດກ້ວຍພີ່ນ້ອງ ເສຍດາຍເປັນບັນຍາກາດທີ່ວ່າແບບ ຝົນຕົກຊື່ໆ ພີ່ນ້ອງ. ຖ້າຝົນບໍ່ຕົກນີ້ ໂອ້ ເຮົາຍ່າງກະບໍ່ເມື່ອຍພີ່ນ້ອງເນາະ. ຝົນຕົກຫຼາຍຄົນເນາະ ຫຼາຍຄົນມັນແຮ່ງດີເນາະ ແຕ່ວ່າຄົນໜ້ອຍເນາະ ເຂົາກະບໍ່ຢາກໃຫ້ຕັດເນາະ ຄົນຈີນບໍ່ໃຫ້ຕັດ ເພາະວ່າເຂົາລ້າງ ເຂົາລ້າງມັນແບບ ມັນໄວເນາະພີ່ນ້ອງ ເຮັດຢູ່ໂຮງງານເນາະ ກ້ວຍມັນໝົດເນາະ ໝົດໄວນະ ເຂົາຢາກໃຫ້ກ້ວຍຫຼາຍໆເນາະ ມາຕັດເນາະພີ່ນ້ອງ. ນີ້ວ່າເປັນຜູ້ຍິງເນາະ ຄົນເຖົ້າ ແບກໄດ້. ນີ້ພີ່ນ້ອງ ເສັ້ນທາງເນາະ ທີ່ວ່າເຮົາຍ່າງເນາະ ມັນລື່ນເນາະ ມັນມື່ນນັ້ນເອງເນາະພີ່ນ້ອງ ເພາະວ່າຝົນຕົກເນາະ. ເຮົາກໍຄ່ອຍຍ່າງຄ່ອຍໄປເນາະ. ນີ້ FC ນະທຸກຄົນ ເຮັດນຳກັນເນາະ ມັນມ່ວນຈັ່ງໜຶ່ງນະພີ່ນ້ອງ ຄືເຮັດຢູ່ບ່ອນອື່ນເນາະ. ມີບາງຄົນແລ້ວສວນໂຕນີ້ເຂົາກະເມືອເນາະ ແຕ່ວ່າເຂົາເຮັດຕໍ່ໆກັນເລີຍເນາະ ບໍ່ຄືປີກາຍເນາະ ປີກາຍປີຊືນເນາະ ເຂົາແບບ ຖ້າເຮົາຕັດແລ້ວຮຽບຮ້ອຍໝົດ ເຂົາຈະລ້າງສວນເນາະ ຖ້າປະມານ 4-5 ເດືອນຈຶ່ງວ່າແບກກ້ວຍໄດ້ພີ່ນ້ອງ. ເຂົາ ໂຕນີ້ເຂົາຕັດແລ້ວ ແລ້ວກໍເອົາໜໍ່ໂຕມັນປົງໄວ້ເນາະ ໂຕນັ້ນນີ້ມັນສືບທອດກັນມາພີ່ນ້ອງ. ເຂົາບໍ່ຢາກໃຫ້ເສຍເວລາ ບໍ່ຄືປີກາຍເນາະ ປີກາຍເສຍເວລາເນາະ. ເຂົາປີນີ້ນີ້ກະຄັກຢູ່ ເຂົາເຮັດເນາະ ຈະໄດ້ວຽກມາຕະຫຼອດເລີຍພີ່ນ້ອງ. ສ່ວນຫຼາຍແຖວແຂວງເຮົາເນາະ ແຂວງອັດຕະປືນະ ເຂົາຈະບໍ່ຮັບເນາະ. ຖ້າວ່າເຮົາຮັບຈາກຄົນຈີນນີ້ກະໄດ້ເນາະ ແຕ່ວ່າບໍ່ມີຄົນສາມາດເນາະ ເພາະວ່າຢູ່ນີ້ເນາະ ເຂົາຈະເຮັດໄຮ່ເຮັດນາເນາະ ສ່ວນຫຼາຍເຂົາຈະເຮັດໄຮ່ເນາະ ເປັນຫຼັກເນາະພີ່ນ້ອງ ຢູ່ສັນຊາຍເຮົາເນາະ. ສະນັ້ນຈະບໍ່ມີເວລານະ ຊິມາແບກກ້ວຍຈັ່ງຊີ້ນະ ຫຼືວ່າມາເຮັດສວນເນາະ ແບບນີ້ເນາະພີ່ນ້ອງ. ຝົນຕົກແຍະໆໆ ພີ່ນ້ອງ ເພາະວ່າ ແຕ່ວ່າຝົນຝອຍນັ້ນເອງພີ່ນ້ອງ. ມື້ໜຶ່ງທັງລົມເນາະ ແລ້ວກະທັງຝົນເນາະ ຟ້າບໍ່ເປັນໃຈເລີຍພີ່ນ້ອງ. ນີ້ຍ່າງກະມື່ນເນາະ. ເພາະວ່າໄວລຸ້ນເນາະ ເຂົາມັກເປີດເພງເນາະ ແຕ່ວ່າເຮົາກະບໍ່ຢາກໃຫ້ມັນຕິດລິຂະສິດເນາະ ແລ້ວກະເຮົາກະເລີຍວ່າແບບຕັດສຽງເພງນັ້ນອອກພີ່ນ້ອງ. ນີ້ກະຜົມເອງນະທຸກຄົນ ຖືວ່າຄ່ອນຂ້າງຈະເມື່ອຍຫຼາຍເນາະ ຖືວ່າແບກກ້ວຍເນາະ. ເຫັນບໍ່ພີ່ນ້ອງ ກ້ວຍນີ້ເນາະ ແບບຢູ່ຕ່າງແຂວງກະຄືຊິມີເນາະ ສວນກ້ວຍເນາະ ຢູ່ແຖວຜົ້ງສາລີ ຫຼືວ່າແຖວຊຳເໜືອເນາະ ແຕ່ວ່າບໍ່ວ່າເປັນຫຍັງເນາະ ເຂົາຈະມາມັກເຮັດຢູ່ແຂວງອັດຕະປືເຮົາເນາະພີ່ນ້ອງ ເພາະວ່າຄືຊິແມ່ນອາກາດມັນດີເນາະ ຄ່ອນຂ້າງຈະດີເນາະ. ໄປເບິ່ງແຖວພູເນາະພີ່ນ້ອງ ຕີນພູນີ້ ພວກຈີນກະສາມາດເຮັດໄດ້ເນາະພີ່ນ້ອງ ວ່າຈະເປັນເຕັມແຕ່ທີ່ຫີນເນາະ ແຖວນັ້ນພີ່ນ້ອງ. ແຕ່ວ່າເວລາພວກຈີນນີ້ມາເຮັດນີ້ກະມັນແປນໝົດພີ່ນ້ອງ ແລ້ວກະກ້ວຍມັນກະເກີດນີ້. ນີ້ຄົນຫຼາຍ ເວລາແບບນັກຕັດໜ້ອຍເນາະ ເຂົາກໍຖ້າກັນພີ່ນ້ອງ. ນັກຕັດກໍເມື່ອຍນະ ເພາະວ່າຄົນແບກກໍມັນໄວນະ ຕິດໆໆໆເລີຍພີ່ນ້ອງ ບໍ່ໄດ້ພັກບໍ່ໄດ້ເຊົາເດ້. ໄປຮອດເກາະຮອດສະລິງ ແລ້ວກະເຂົ້າມາເລີຍ ແລ້ວກໍອອກໄປນະ ເພາະວ່າເຮົາບໍ່ຢາກໃຫ້ເສຍເວລາເນາະ. ຖ້າວ່າເຮົານັ່ງກະບໍ່ໄດ້ຫຍັງເນາະ ເຮົາເຮັດໄປເຮັດຕະຫຼອດນີ້ ເກາະ ແລ້ວກະປະຢູ່ສະລິງກະຜູ້ໜຶ່ງເນາະພີ່ນ້ອງ ເພື່ອສະບາຍເວລາເຮົາຈະເກາະກ້ວຍນັ້ນເອງນະທຸກຄົນ. ນີ້ມີຄົນຍູ້ໂດຍສະເພາະເນາະ ເພາະວ່າຍູ້ເນາະ ເປັນຜູ້ເຖົ້າຜູ້ແກ່ເນາະ ເຂົາກໍມາເຮັດວຽກເນາະ ມາແບກກ້ວຍພີ່ນ້ອງ. ບໍ່ຄືຢູ່ສວນກ້ວຍຫວຽດເນາະ ເຂົາຈະແບບແບກເອົາພີ່ນ້ອງ ແບກເອົານີ້ກະ ຄົນເຖົ້ານີ້ກະແບກບໍ່ໄຫວເລີຍ ເພາະວ່າມັນໜັກເນາະ ບາງເທື່ອກະໄດ້ 40 ປາຍໂລເນາະ 50 ນີ້ກະຄືຊິບໍ່ຮອດດອກ ແຕ່ວ່າມັນບາງເທື່ອກະ ເພາະວ່າເຂົາຈົງ 10 ປາຍຫວີເນາະ 12 ຫວີກະມີເນາະ ຢູ່ສວນຫວຽດສວນຈີນນີ້ຄືກັນນະພີ່ນ້ອງ. ແຕ່ປີກາຍນີ້ ຢູ່ນີ້ເຂົາຈົງແບບ 10 ປາຍຫວີພີ່ນ້ອງ ໂອ້ ແບບເວລາເຮົາຫາມນະ ກໍຈົນມັນລາກຂີ້ດິນ ມັນຈ້ຳຂີ້ດິນ. ເວລາຄົນຈີນເຫັນເຂົາກະແບບຮ້າຍນະພີ່ນ້ອງ ເຂົາດ່າເນາະ ເພາະວ່າເຂົາບໍ່ຢາກໃຫ້ກ້ວຍລາວມັນບານນັ້ນເອງພີ່ນ້ອງ. ເບິ່ງແຕ່ວ່າຕິດ ປິດດອກເນາະພີ່ນ້ອງ ເຂົາກະແບບໃຫ້ມັນແບບລະອຽດເລີຍເນາະ ເຂົາເອົາແພມາເຊັດເນາະ. ນີ້ຂ້ອຍຍ່າງເນາະ ໂຊກັນພີ່ນ້ອງ ມ່ວນເນາະ. ບາງຄົນກະເປີດຕູ້ເນາະ ຟັງເພງເນາະ ຟັງເພງໄປນຳ ແລ້ວກະແບບມີກຳລັງໃຈໃນເຮັດວຽກເນາະ. ຄົນຫຼາຍນີ້ກະເຮັດວຽກມັນມ່ວນເນາະ ຝົນຕົກນີ້ ຖ້າຝົນມັນບໍ່ຕົກນີ້ ຜູ້ສາວແບກກ້ວຍກໍຄວາມຫຼາຍເນາະ ປີກາຍກໍແຮງຫຼາຍເນາະພີ່ນ້ອງເນາະ ປີກາຍປີຊືນເນາະ ຄວາມງາມມາແຕ່ສະໜາມໄຊ. ນີ້ກໍວ່າພັກເນາະທຸກຄົນ ເພາະວ່າມັນເມື່ອຍເນາະ ເວລາມັນເມື່ອຍ ເພາະວ່າຖ້າສະລິງເນາະ ສະລິງກໍຄວາມມັນໄກພີ່ນ້ອງ. ນີ້ ອັນນີ້ກະລົມເນາະ ລົມຄວາມແຮງພີ່ນ້ອງ ລົມພັດຄວາມແຮງເນາະ. ບັນຍາກາດນີ້ກະ ໂອ້ຍ ເຢັນ ເວລາເມື່ອວານຈົນບໍ່ຢາກອາບນະພີ່ນ້ອງ ເພາະວ່າມັນໜາວແຮງເນາະ. ຖ້າວ່າໄປບ່ອນອື່ນແຮງໜາວກວ່ານີ້ເນາະ ຖ້າຢູ່ແຖວວັງຕັດ ຫຼືວ່າແຖວປາກຊ່ອງເນາະ ປາກຊ່ອງແລ້ວກະ ໂອ້ ແຖວຜົ້ງສາລີສັງກະປະມານນີ້ນະ ມັນໜາວນະ. ແຕ່ວ່າຢູ່ອັດຕະປືນີ້ກະສ່ຳນີ້ກະວ່າມັນໜາວແຮງເລີຍພີ່ນ້ອງ ເພາະວ່າເຮົາບໍ່ເຂົ້າກັນກັບບັນຍາກາດທີ່ວ່າແບບໜາວເນາະ ເຮົາມັກອາກາດທີ່ມັນຮ້ອນເນາະພີ່ນ້ອງ. ນີ້ ນີ້ເຂົາກໍເອົາແບບເຈ້ຍນະ ມາຕິດໄວ້ເນາະພີ່ນ້ອງ ເຂົາບໍ່ຢາກໃຫ້ຢາງກ້ວຍມັນອອກນັ້ນເອງເນາະ ມັນກໍຊິຕິດໃສ່ກ້ວຍເນາະພີ່ນ້ອງ. ຂ້ອຍຖ່າຍເນາະ ເປັນບັນຍາກາດທີ່ວ່າຖ່າຍ ເຮົາຊິຖ່າຍກະແບບ ເຮົາກະຢ້ານໝູ່ຮ້າຍເນາະພີ່ນ້ອງ ເພາະວ່າເຮັດນຳກັນ ເຮັດວຽກເນາະ ເຮົາກະແບບຖ່າຍເລັກໆນ້ອຍໆພີ່ນ້ອງ ແລ້ວກະໃຫ້ FC ມາເບິ່ງເນາະ ວິທີການແບກກ້ວຍນັ້ນເອງເນາະ ຫາມກ້ວຍນັ້ນເອງເນາະ ຢູ່ແຂວງອັດຕະປືນັ້ນພີ່ນ້ອງ. ຖ້າໃຜສົນໃຈກະສາມາດເຂົ້າມາຮັບເປັນເຈົ້າຂອງສວນໄດ້ເນາະ ເພາະວ່າເຂົາມາແຕ່ຕ່າງແຂວງເນາະພີ່ນ້ອງ. ນີ້ເນາະ ເຂົາຖ້າກ້ວຍເນາະ ເຂົາເປັນຄູ່ເປັນຄູ່ເນາະ ແບກເນາະພີ່ນ້ອງ. ບາງຄົນເອົາເມຍມານຳເນາະ ມາແບກ ແບກນຳກັນກະໄດ້ເງິນເນາະ ແຕ່ວ່າມື້ໜຶ່ງໄດ້ 100,000 ກະສອງຄົນກະຊິໄດ້ 200,000 ເນາະພີ່ນ້ອງ. ແຕ່ວ່າບໍ່ຕ່ຳ ມື້ໜຶ່ງແສນປາຍເນາະ 170,000 180,000 ເນາະ ຖ້າວ່າໄດ້ສ່ວນຫຼາຍກະ 200,000 300,000 ພຸ້ນລະໄດ້ເນາະ. ກ່ອນມັນມ່ວນ ມັນມ່ວນອີ່ຫຼີພີ່ນ້ອງ ແບກກ້ວຍເນາະ ເຮັດວຽກແບບນີ້ແຫຼະມັກເນາະ. ນີ້ກະຜູ້ຕັດນີ້ກະຈະເປັນເຈົ້າຂອງສວນເນາະພີ່ນ້ອງ ເຂົາເຮັດສວນຢູ່ນີ້ນະ ເຂົາແບບຮັບເໝົາສວນເນາະ. ອັນນີ້ເຂົາໄລ່ແບບເປັນເຄືອເນາະ ເປັນໂລເນາະ ໂລຄືຊິແມ່ນ 1,200 1,300 ນີ້ເນາະ ຕໍ່ໂລໜຶ່ງເນາະພີ່ນ້ອງ. ປີກາຍກະ 1,200 ເນາະພີ່ນ້ອງ ແຕ່ວ່າປີນີ້ບໍ່ຈັກວ່າຊິສ່ຳໃດເນາະ ເພາະວ່າລາຄາມັນກໍເພີ່ມຂຶ້ນເນາະ. ເຈົ້າຂອງສວນເຂົາກໍກິນແບບເປັນເດືອນ ເຂົາໃຫ້ເດືອນໜຶ່ງຕໍ່ແບບປະມານ 2 ລ້ານ 3 ລ້ານເນາະ 2 ລ້ານນີ້ນະ ປະມານນີ້ເນາະ ເຂົາໃຫ້ອັດຕາກິນເນາະ. ເຂົາເຮັດສວນສ່ວນຫຼາຍເຂົາຈະບໍ່ໄດ້ພັກບໍ່ໄດ້ເຊົາເນາະພີ່ນ້ອງ ເຂົາເຮັດຄູ່ມື້ເນາະ ເຂົາໃຫ້ໄປຄູ່ມື້ພີ່ນ້ອງ ບໍ່ໄດ້ພັກເດ້ ສ່ຳຊາຊິຮອດຍາມເກັບເນາະ ຍາມເກັບ ເກັບກະບໍ່ແມ່ນຊິງ່າຍເນາະ ປະມານ 4-5 ເດືອນພີ່ນ້ອງ 4-5 ເດືອນເນາະ ກ່ອນຊິໄດ້ເກັບກ້ວຍເນາະ ມາຂາຍນີ້ພີ່ນ້ອງເນາະ. ວ່າຮອດຍາມນີ້ເນາະ ຮອດຍາມເກັບ ໂຕນີ້ກະ ໂອ້ ດີໃຈນະພີ່ນ້ອງ ເພາະວ່າເຂົາກໍຊິໄດ້ກັບບ້ານນັ້ນເອງເນາະ ໄດ້ເງິນກະເປັນກ້ອນເນາະ ບໍ່ຕ່ຳເປັນຮ້ອຍນີ້. ວິທີຕັດຈັ່ງຊີ້ພີ່ນ້ອງເຫັນບໍ່? ເຂົາເອົາເຊືອກເນາະມາຢ່ອນໄວ້ເນາະພີ່ນ້ອງ. ເວລາຕັດເຂົາບໍ່ຢາກໃຫ້ກ້ວຍມັນແບບ ມັນຕົກລົງນັ້ນເອງເນາະພີ່ນ້ອງ. ນີ້ແບບນີ້ເນາະ ພີ່ນ້ອງເຫັນບໍ່? ສ່ວນຫຼາຍເຂົາຈັ່ງຊີ້ເນາະ ເພາະວ່າຂ້ອຍຖ່າຍເນາະ ບາງຄົນກະມັກເຂົ້າກ້ອງເນາະ ບາງຄົນກະບໍ່ມັກເນາະພີ່ນ້ອງ. ສ່ວນຫຼາຍນີ້ ຖ້າເປັນເຄືອກ້ວຍເນາະ ຄວາມມັນຍາວ ຄວາມມັນໃຫຍ່ພີ່ນ້ອງ ປະມານໂຕນີ້ກະໄດ້ປະມານ 12 ຫວີເນາະ 12 ຫວີກະປະມານ 40 ປາຍໂລນະ ບໍ່ຕ່ຳເລີຍພີ່ນ້ອງ. ມັນໜັກເນາະ ຂ້ອຍຂະໜາດ ຂ້ອຍຍັງວ່າມັນໜັກອີ່ຫຼີແລ້ວນະ. ໂອ້ ບັນຍາກາດນີ້ກະຄ່ອນຂ້າງແບບເປັນຫວັດນະພີ່ນ້ອງເນາະ ໄອນະ. ເຂົາຕັດຈັ່ງຊີ້ ເຂົາເອົາຄັນໄດນະ ບໍ່ຄືໄປເຮັດຢູ່ຫວຽດເນາະພີ່ນ້ອງ. ກະເປັນຜູ້ບ່າວເນາະ ນີ້ວິທີແບກນີ້ພີ່ນ້ອງ ຈັ່ງຊີ້ນີ້ ເຮົາຫາມເອົາເນາະພີ່ນ້ອງ. ຖ້າເຮັດນຳຫວຽດນີ້ ເຂົາເອົາພ້າຕັດ ແລ້ວກະ ໂອ້ ມັນຍາກພີ່ນ້ອງ. ເຂົາອະນາໄມຮຽບຮ້ອຍເນາະ ກົກເນາະ ເຮັດໄວເນາະ ເຕັມໄວ ເຮົາກະໄດ້ພັກໄວເນາະພີ່ນ້ອງ. ຖ້າວ່າຄົນຫຼາຍ ເຮົາກະໄດ້ພັກຕະຫຼອດເນາະ ລຳຊາຊິເຕັມເກາະໂຕນີ້ ເຂົາກະພັກເນາະ. ແຕ່ວ່າມື້ໜຶ່ງກະບໍ່ຕ່ຳແຫຼະ ແສນປາຍນະພີ່ນ້ອງ. ເຮັດວຽກກະບໍ່ເມື່ອຍເນາະ ຕອນນີ້ບໍ່ຄືເຮັດວຽກວັນເນາະ. ນີ້ບາງຄົນກະແລ່ນເນາະ ມັນມ່ວນເນາະ ແລ່ນແຂ່ງກັນເນາະພີ່ນ້ອງ. ລຳຊາຊິຮອດສະລິງກະບໍ່ແມ່ນງ່າຍເນາະ ໄກເດ້ພີ່ນ້ອງ. ເພາະວ່າເຂົາເຮັດສະລິງກະເບື້ອງດຽວເນາະ ພາກດຽວນະ ລັອກໜຶ່ງກະ ໂອ້ ນີ້ ນີ້ເຂົາເມືອແລ້ວພີ່ນ້ອງ.